ບາຍດີ ມື້ນີ້ກໍມາຮອດຮົ່ມລ້ຽງແລ້ວພີ່ນ້ອງເອີຍ ມາຮອດຮົ່ມລ້ຽງແລ້ວ ມາຮອດຮົ່ມລ້ຽງແລ້ວ. ຮົ່ມລ້ຽງນີ້ກໍຄືນາດົງພີ່ນ້ອງ ນາດົງ ນາດົງ. ນີ້ ມາເບິ່ງກ້ານາດົງມື້ນີ້ ແລ້ວຈາກນາທົ່ງກໍກັບເຂົ້າມາດົງແລ້ວພີ່ນ້ອງເອີຍ. ກ້າ ເບິ່ງກ້າ ເບິ່ງກ້າ ເບິ່ງກ້ານາດົງບາດນີ້. ໂອ້ໂຕ ກ້າເຮັດແບບໃດໄດ້ພີ່ນ້ອງ ສູງເກີນ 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 ສູງຈົນລົ້ມພີ່ນ້ອງເອີຍ. ກ້ານາດົງສູງຈົນລົ້ມ. ນີ້ບ່ອນນີ້ຫ້ຽວແຫ້ງພີ່ນ້ອງ ຫ້ຽວແຫ້ງ ຫ້ຽວແຫ້ງ ຫ້ຽວແຫ້ງ. ຝົນບໍ່ມາ ຕີນໂພນຫ້ຽວແຫ້ງພີ່ນ້ອງ. ໄປເບິ່ງໄຮ່ໃດມີນ້ຳວ່າຊັ້ນ ນາຂ້ອຍນະ. ນີ້ ໄຮ່ນີ້ ແຄມທາງຄັກແນ່ພີ່ນ້ອງ. ໄຮ່ນີ້ ສ່ຳນີ້ນະພີ່ນ້ອງ ໄຮ່ນີ້ ໄຮ່ນີ້ສ່ຳນີ້. ເດັກນ້ອຍຂີ່ລົດຜ່ານທົ່ງໄປເລີຍ. ລົດເຂົາບໍ່ຄາບໍ່ເນາະ. ລໍ້ແລ້ວຈັ່ງໄປໄດ້ເນາະ. ນີ້ໄຮ່ນີ້ ໂອ້ ນ້ຳຄັກຢູ່ເດີ ນາທົ່ງດົງນີ້ ຄັກກວ່ານາໂຄກຢູ່ເດີ. ຫຼາຍເທົ່າ ຫຼາຍເທົ່າວ່າຊັ້ນເດ. ກ້າກໍຍັງມີນ້ຳຢູ່ແຈນີ້ ແຕ່ບໍ່ງາມວ່າຊັ້ນ ປຸຍບໍ່ເຖິງເນາະ. ເຕັມທີ່ວ່າຊັ້ນ ຂ້ອຍວ່າໃສ່ປຸຍເຕັມທີ່ ຍັງບໍ່ທົ່ວເສີຍ. ເບິ່ງແດ່ຊິເຈົ້າ ກ້າຂ້ອຍຈົນຊິລົ້ມ ກ້າຈົນຊິລົ້ມ ແຕ່ຢາກດຳແຫຼະນາກໍໄດ້. ໄຮ່ນີ້ມີນ້ຳ ໄຮ່ນັ້ນກໍມີນ້ຳແຈໜຶ່ງ. ຂໍຝົນມາຕື່ມຈັກເລັກຈັກໜ້ອຍນີ້ ຄັກປານໃດ. ຂ້ອຍກວາດ ກວາດທີດຽວເນາະ. ນີ້ໄຮ່ນີ້ສູງ ໄຮ່ນີ້ສູງໂດນປານໂພນກໍວ່າໄດ້ເນາະ. ອໍ ວ່າມັນຮົ່ວໃນຮູນີ້ບໍ່ເນາະ ຮູໜູ ຮູໜູ. ສູງເກີນວ່າຊັ້ນ. ນີ້ ອັນນີ້ກໍເປັນດຳຢູ່ ເປັນດຳຢູ່ຮ່ອງໜຶ່ງ. ນາໝູ່ເພິ່ນກໍດຳແລ້ວ ນີ້ກໍນາຂ້ອຍບໍ່ທັນໄດ້ດຳເລີຍບາດນີ້. ຫາກໍແລ້ວໂຄກມາວ່າຊັ້ນ ເຂົ້າມາດົງບາດນີ້ ມາເບິ່ງກ້າກ່ອນ. ບໍ່ແນ່ໃຈເນາະ ວ່າກ້າຂ້ອຍເປັນຈັ່ງໃດວ່າຊັ້ນ. ບໍ່ວ່າດອກ ເຮືອນກໍໄດ້. ຂຸດໃສ່ບໍ່ຂຸດເນາະ. ມັນສ້າງແກ້ວຂ້ອຍແຕ່ເກົ່ານີ້. ຂຸດລົງອັນນີ້ ອັນໂພດວ່າເນາະ ລົດໄຖກໍແຫກບາດດຽວດອກ. ຄັນວ່າຂາແຫກມັນຊິຍາກຫຍັງວະເນາະ. ໜໍ່ໄມ້ ໜໍ່ໄມ້ ຫາເບິ່ງລຽບເບິ່ງໜໍ່ໄມ້. ເຫັນໜໍ່ດຽວນັ້ນບໍ່ເນາະ? ໂພດແລ້ວເນາະ ມັນບໍ່ອອກ. ໜໍ່ໄມ້ບໍ່ອອກ ຄົນຫັກຢູ່ ມັນຊິອອກບໍ່ນີ້? ລົມພັດພີ່ນ້ອງເອີຍ ປິວສັງກະສີລົງກາງ ເກັບໄມ້ໄວ້ກ່ອນ ໃນເມື່ອມື້ໃດຄ່ອຍມາດຳຂີ້ງໍ້ແດ່ເນາະ. ຂີ້ງໍ້ເກັບສັງກະສີ. ຂີ້ຮ້າຍຮາດເຫັດລາວກໍໄດ້. ຂ້ອຍປ່ຽວເລີຍໄດ໋ ຫັກໜໍ່ໄມ້ຖິ້ມ. ບໍ່ເອົາກໍບໍ່ຕ້ອງຫັກມັນແຫຼະເນາະ ປະໃຫ້ມັນໃຫຍ່. ເດ້ ມັນອອກຢູ່ເດ້ ເດ້ພີ່ນ້ອງ ໄມ້ອອກຢູ່. ເປັນນຳເຂົາຫັກຖິ້ມແຫຼະນີ້ ມັນກໍສຸດຢາກອອກແລ້ວ ໜໍ່ໄມ້ກໍໄດ້ ຫັກຖິ້ມເນາະ. ນາງາມຍ້ອນຄັນແມ່ນບໍ່ພີ່ນ້ອງ? ຄັນບໍ່ຂາດບໍ່ລົງງາມເນາະ ນາກໍດີ. ງໍງາມຍ້ອນຄັນ ຄັນມັນບໍ່ຂາດບໍ່ລົງ ແຕ່ວ່າກໍບໍ່ໄດ້ສູງດອກ ສ່ວນມາກກໍເປັນດິນດີນີ້ແຫຼະ ມັນກໍເລີຍບໍ່ຂາດເນາະ. ໄຮ່ນີ້ກໍສູງຢູ່ພີ່ນ້ອງ ຫາກແຕ່ວ່ານ້ຳກໍບໍ່ບົກເດ້ ເດ້ ນ້ຳບໍ່ບົກ ນ້ຳຍັງຄົງຕະຫຼອກເສີຍ. ເຫັນວ່າມັນສູງແບບນີ້ກໍຊັ້ນແລ້ວ ກໍຈົກຄັນຂຶ້ນອີກ. ຄັກ ພີ່ນ້ອງ ຄັກ ຄັກ ກ້າກໍຈົນວ່າລົ້ມ. ເຂົ້ານີ້ບໍ່ຕ້ອງໃສ່ປຸ໋ຍຫຼາຍກໍໄດ້ ໃສ່ໄປມອງໆ. ມ້ຽນໄວ້ກໍໄດ້ເນາະ ຊິມາມ້ຽນຫາຫົວແລ້ວບັດນີ້ ເພາະວ່າມັນກະ ເພື່ອນໆດຳຫຼາຍແລ້ວ ນີ້ ເພື່ອນດຳເບິດແລ້ວ ເພິ່ນ ແຕ່ຂ້ອຍຍັງບໍ່ທັນໄດ້ດຳ ມາກໍມາຈອບມື້ນີ້ ແລ້ວຈາກທົ່ງຈາກທ່າຈາກໂຄກ ເຂົ້າມາຈອບດົງ ກຽມແລ້ວ ຂ້ອຍກໍກຽມຊິເຂົ້າມາດຳແລ້ວ ໃຫ້ນ້ຳເຕັມໄຮ່ເຕັມຄັນຈັກເລັກຈັກໜ້ອຍກ່ອນເນາະ ມັນຈັ່ງຄ່ອຍຄາດງ່າຍເນາະ ຈັ່ງລະອຽດວ່າຊັ້ນ. ອັນນີ້ມັນ ນ້ຳມັນມີເປັນວິ້ງເປັນເຟືອງ ຄາດຊິຍາກ ມັນຊິບໍ່ງາມ. ຂໍຂອບໃຈເພື່ອນໆ FC ທຸກຜູ້ທຸກຄົນທີ່ຕິດຕາມເບິ່ງຊີວິດເປັນຢູ່ຂອງຂ້ອຍ. ເຈົ້າ ຂອບໃຈເຈົ້າ.